ນົກຂຸ້ມບໍ່ຖືກແລ້ວພີ່ນ້ອງເອີຍ ນົກຂຸ້ມຢູ່ບ່ອນນີ້ ມາ ບ່າວຈັນຕໍ່ຢູ່ນີ້ ນົກຂຸ້ມບ່າວຈັນຍ່າງມາ ຈະມາຖ່າຍຢູ່ນີ້ ຢູ່ບ່ອນນີ້ນີ້. ໂອ້ ໄປແລ້ວສອງຕົວພີ່ນ້ອງເອີຍ ນີ້ ມັນຢູ່ບ່ອນນີ້ນະ. ກາບທັກທາຍສະບາຍດີຕອນແລງພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງພີ່ນ້ອງເອີຍ. ມື້ນີ້ກໍພາພີ່ນ້ອງມາເຂົ້າໝາຍຕໍ່ນົກຂຸ້ມກັນເດີ. ນີ້ເປັນດອນແບບນີ້ລະພີ່ນ້ອງ. ແຕ່ຊຸກ່ອນກໍມາຢູ່ ແຕ່ວ່າກໍເຫັນມັນຮ້ອງຢູ່ ແຕ່ບໍ່ເຂົ້າຊິງອັນນະຂອງບ່າວຈັນພີ່ນ້ອງເນາະ. ບ່າວຈັນກໍມາຮອດສະຖານທີ່ແລ້ວນີ້ ມາແລ້ວ ມາໄກເຕີບແລ້ວພີ່ນ້ອງເນາະ. ມາບ່ອນໝາຍຕໍ່ນົກຕະກີ້ຫັ້ນແຫຼະເນາະ. ດຽວນີ້ບ່າວຈັນຈະພາໄປຕໍ່ບ່ອນນີ້ກ່ອນ ຈຸດໜຶ່ງສອງຈຸດ ແລ້ວກໍຈັ່ງກ່ຽວໄປທາງພຸ້ນເນາະ. ຈະຕໍ່ແຕ່ແຖວນີ້ລະພີ່ນ້ອງເນາະ. ກ່ອນບ່າວຈັນມາກັນນີ້ ບ່າວຈັນກໍອາວຸດທີ່ວ່າຫາກິນກໍມີແຕ່ຊິງ ຊິງດັກນົກຂຸ້ມນີ້ແຫຼະພີ່ນ້ອງ ຫ້າຄັນເນາະ ນີ້ ຫ້າຄັນນີ້ລະ. ບ່າວຈັນມາພໍດີເຫັນອັນນ່າ ງູເນາະ ກິນຂຽດເນາະ ກຳລັງຄົບຂຽດຢູ່ ກັດຂຽດ. ບ່າວຈັນກໍເອົາຜ່າຕັດ ແຕ່ວ່ານີ້ ອັນນີ້ນີ້ ແຕ່ວ່າຕາມພາສາຜູ້ເຖົ້າຜູ້ແກ່ຂອງບ່າວຈັນທີ່ວ່າເຄີຍເວົ້າສູ່ຟັງນະ ຄັນວ່າອອກທາງແລ້ວເຫັນງູແລ້ວກໍໃຫ້ຂ້າ ແລ້ວເຮົາເວລາຫາກິນລະໝານວ່າຊັ້ນ. ນີ້ ບ່າວຈັນເອົາຜ່າລຽບຮ້ອຍເລີຍຫັ້ນ ເພິ່ນຍັງຕິ່ງຢອງແຢງຢອງແຢງຢູ່. ນັ້ນ ເອົາຜ່າເນາະ ນີ້ເບິ່ງນີ້ ຄັນແມ່ນໃຫຍ່ກວ່ານີ້ກໍກິນໄດ້ເນາະພີ່ນ້ອງເນາະ. ນີ້ ໄປ ບາດນີ້ຈະພາພີ່ນ້ອງໄປເຂົ້າໝາຍກັນກ່ອນ ຈະໝານບໍ່ມື້ນີ້ນະ. ນີ້ຈະໄປຕໍ່ບ່ອນນີ້ ບ່ອນນີ້ເນາະ. ໄປ ໄປກັນເລີຍພີ່ນ້ອງ ໄປເບິ່ງນຳກັນ. ເບິ່ງເຂົ້າໝາຍກໍຟ້າຈະຄ່ຳໄດ໋ ເພາະວ່າບ່າວຈັນມາຄ່ຳແລ້ວໄດ໋ ດຽວນີ້ 4 ໂມງປາຍ 5 ໂມງຍັງແລ້ວໄດ໋ພີ່ນ້ອງເອີຍ. ສ່ວນຫຼາຍມີງົວຄວາຍນະນີ້ ຟັງແມ ໄດ້ຍິນບໍ່ ກຣິງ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 ຢູ່ນະ ງົວຄວາຍນະ. ງົວຄວາຍເຂົ້າມາແລ້ວນົກບໍ່ຢູ່ຫັ້ນນະ ມັນບິນກ່ອນ. ໂອ້ ຫຍ້າສູງແທ້ສູງວ່າພີ່ນ້ອງ. ໄປ ຊິຕໍ່ຢູ່ບ່ອນແປນໆນີ້ນະ ນີ້ ບ່ອນແປນໆນີ້ແຫຼະພີ່ນ້ອງເອີຍ ຕໍ່ຢູ່ຕາມແຖວນີ້ແຫຼະ. ມາບໍ່ມາບໍ່ເປັນຫຍັງ ຈະຕໍ່ຢູ່ນີ້ເດີພີ່ນ້ອງເດີ. ມີແຕ່ເບິ່ງ ມາເບິ່ງບາດດຽວພີ່ນ້ອງ ປະໄວ້ປະມານ 10 ນາທີ ຫຼືວ່າ 15 ນາທີນີ້ແຫຼະ ບ່າວຈັນຈະມາເບິ່ງ. ຢູ່ຫັ້ນກໍ ຢູ່ລຸ່ມຫັ້ນກໍມີອັນນີ້ ມີງົວເຂົາອີກແລ້ວພີ່ນ້ອງ ງົວຈະມາກໍບໍ່ຈັກ. ໄປພີ່ນ້ອງ ໄດ້ເວລາໄປເບິ່ງແລ້ວພີ່ນ້ອງເອີຍ ເພາະວ່າເຮົາຈະໄປຕໍ່ປະມານ ຄັນຟ້າບໍ່ຄ່ຳປະມານສອງບ່ອນສາມບ່ອນນະ ສອງຈຸດສາມຈຸດນີ້ແຫຼະ. ສູງສຸດກໍຈະຕໍ່ໄດ້ປະມານສາມຈຸດ. ອັນນີ້ຈຸດທີໜຶ່ງ ບໍ່ວ່າຈະເຂົ້າຫຼືບໍ່ເຂົ້າ ຈະໝານກໍບໍ່ໝານກໍພີ່ນ້ອງເອີຍ. ໄປທາງນີ້ກໍບ່າວຈັນຈະກ່ຽວໄປທາງພີ້ເດີ ເອົາລົດຈັກໄປຈອດຢູ່ພຸ້ນ ແລ້ວໄປທາງພຸ້ນກ່ອນ. ແຕ່ກີ້ບ່າວຈັນມາປ່າຫຍ້າຂຽວໆນີ້ ຕ່ຳໆ ໄດ້ເຕ້ຍໆ ແມ່ນບໍ່? ດຽວນີ້ເບິ່ງແມ ປະມານອາທິດປາຍ ບ່າວຈັນບໍ່ມາປ່າ. ໂອ້ ຫຍ້າສູງແທ້ສູງວ່າ. ຖ້າວ່າມີນົກກໍຕິດຫັ້ນລະພີ່ນ້ອງເອີຍ. ບໍ່ມານີ້ ຊິໄປມານີ້ບໍ່? ບໍ່ຕິດ ບໍ່ຕິດພີ່ນ້ອງເອີຍ ບໍ່ມາຊ້ຳພີ່ນ້ອງເອີຍ. ນົກຂຸ້ມໄປໃສວະນີ້ ຢູ່ຫັ້ນກໍນີ້. ນີ້ກໍບໍ່ມາ. ໂອ້ ບໍ່ມາ ບໍ່ມາພີ່ນ້ອງເອີຍ. ເກັບ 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 ນົກຂຸ້ມໄປໃສ? ແມ່ນຮ້ອງຢູ່ນະພີ່ນ້ອງ ແຕ່ວ່າບໍ່ວ່າມັນໄປຢູ່ແຖວໃດ. ມີຄົນເນາະພີ່ນ້ອງ ເຂົາມາລ້ຽງງົວນະ. ເດ້ ເຂົາເຈົ້າມາລ້ຽງງົວພີ່ນ້ອງເອີຍ. ໂອ້ ນີ້ ມາລ້ຽງງົວບໍ່? ໂອ້ ພີ່ ພີ່ນ້ອງ ມີຄົນລ້ຽງງົວນະ ໄປຕໍ່ນົກ ຕໍ່ນົກ ຕໍ່ນົກຄຸມ. ເຂົາເຈົ້າລ້ຽງງົວຢູ່ນີ້ນະພີ່ນ້ອງ. ເຮົາຊິເຂົ້າໄປຢູ່ໃນນີ້ເບິ່ງກ່ອນ ໄປຕໍ່ຢູ່ໃນນີ້ເບິ່ງ ເລາະຕໍ່ນົກບ່ອນແຖວນີ້ກ່ອນ. ອັນນັ້ນງົວເຈົ້າໝົດຫວາ ທັງໝົດຫັ້ນນະ? ພວກອັນນະ ທະຫານເຂົາຫວາ? ໂອ້ ຊິເຂົ້າໄປຕໍ່ບ່ອນນີ້ລອງເບິ່ງກ່ອນ ຊິມີບໍ່? ໂອ້ ຟ້າຊິຄ່ຳໄດ໋ພີ່ນ້ອງ. ໂຕນີ້ເປັນຈຸດທີສອງ ຈຸດທີສອງ ແຕ່ບ່າວຈັນຕໍ່ຢູ່ນີ້ເນາະ ນີ້ໆໆ ຢູ່ນີ້ນະ ພີ່ນ້ອງ ຈຸດທີສອງເນາະ. ໃສ່ຊິງແຕ່ສາມອັນພີ່ນ້ອງເອີຍ ເນາະ ຍັງເຫຼືອມາສາມ ສອງອັນ. ເອົາ ລໍຕິດຕາມຮັບຊົມນຳກັນ ມື້ໜຶ່ງຈຶ່ງຈະໄປຢາມພີ່ນ້ອງເອີຍ. ໄປເບິ່ງນຳກັນພີ່ນ້ອງເອີຍ. ໂອ້ຍ ລືມຊິງໄດ໋ນີ້ ບໍ່ໄດ້ເດ້. ໃສ່ສາມຫຼັງຈະໝານບໍ່ ຈະແຫ້ວບໍ່? ໂອ້ ນົກຄຸມຢູ່ຫັ້ນ ນີ້ ບໍ່ເຂົ້າ ຂໍອະນຸຍາດເກັບກ່ອນພີ່ນ້ອງ. ນີ້ ສາມອັນກໍຢູ່ຄືເກົ່າ. ໂອ້ ນົກຄຸມໄປໃສບໍ່? ນີ້ ນົກຄຸມຮ້ອງຢູ່ບໍ່ນີ້ນະ ຂ້າງນີ້ພີ່ນ້ອງເອີຍ ບ່ອນຂ້າງນ້ຳຫັ້ນນະ. ໄປ ຈຸດນີ້ກໍບໍ່ເຂົ້າຄືກັນ. ໂອ້ ສອງຈຸດແລ້ວພີ່ນ້ອງເອີຍ ຕໍ່ບ່ອນໜຶ່ງ ນົກຄຸມຮ້ອງບ່ອນໜຶ່ງ ນົກຄຸມຮ້ອງຢູ່ຫັ້ນນະ ຂ້າງໜອງຫັ້ນນະພີ່ນ້ອງເອີຍ. ເຮົາຈະລົງໄປທາງລຸ່ມກ່ອນ. ອ່ະ ພີ່ນ້ອງ ນັ່ງຕາກບັນຍາກາດຢູ່ຖຽງນາກ່ອນພີ່ນ້ອງເອີຍ ຊົມວິວໄປພ້ອມ. ຢູ່ຖຽງນາ ໂອ້ ສຸດເລີຍພີ່ນ້ອງເອີຍ. ນົກກະຕຸງມີຫຼາຍເດີ ອັນນາໂຕນີ້ຫັ້ນນະ ເພາະວ່າບ່າວຈັນເຄີຍຖ່າຍມາຫຼາຍຄລິບນະ ຍ້ອນເປັນຟາມເດ້ພີ່ນ້ອງ ຟາມໝູ ຟາມຊີພີນະ ໝູຫຼາຍໆເດ້ພີ່ນ້ອງ. ນົກນະອອກໂຕນັ້ນມາ ແລ້ວມາເຂົ້າຢູ່ນີ້ນະ ຢູ່ຟາມປ່າຂຽວໆຫັ້ນນະ ແມ່ນເປັນໜອງເດ້ ໜອງນ້ຳເສດເຂົາຫັ້ນນະ ນົກຫວັກ ນົກກະຕຸງ ໂອ້ ມີຫຼາຍພີ່ນ້ອງ ນົກຄຸມມີໝົດເຂົ້າໄປໃນນານີ້ນະ ນົກກະຕຸງມີຫຼາຍ ແຕ່ວ່າຕໍ່ບໍ່ເຂົ້າພີ່ນ້ອງເອີຍ ຍອມຮັບ ມີແຕ່ຕອນໃໝ່ໆ ບ່າວຈັນມາຫັ້ນນະເຂົ້າຢູ່ ເຂົ້າເທື່ອໜຶ່ງແລ້ວບໍ່ເຂົ້າເລີຍນີ້. ອັນນີ້ແຜ່ນອັນນີ້ນີ້ ເບິ່ງນີ້ ບ່າວຈັນວ່ານີ້ ອັນນີ້ນີ້ຈະແມ່ນພວກນາຍພານເຂົາບໍ່? ນາຍພານເຂົາແບບວ່າເຂົາເຮັດແນວນີ້ນະ ເວລາເຂົາຕໍ່ນົກຢູ່ນີ້ເນາະ ເຂົາຕໍ່ນົກແລ້ວເຂົາບັງໂຕນີ້ ແລ້ວເຂົາກໍລີ້ຢູ່ນີ້ນະ ຈະແມ່ນເອົາໂຕນີ້ອັນລີ້ກັ້ງໄວ້ນະ ກັ້ງໂຕນີ້ໄວ້ນີ້ ອັນນີ້ນະ ເຂົາກັ້ງໂຕນີ້ ເອົາໂຕນີ້ກັ້ງແລ້ວກໍຕໍ່ນົກກະຕຸງແຖວນີ້ລະ. ດຽວນີ້ກໍຍັງມີພີ່ນ້ອງນົກກະຕຸງເດີ ແຕ່ວ່າຕໍ່ບໍ່ເຂົ້າ ບ່າວຈັນກໍເລີຍວ່າເມື່ອຍລະ ຕໍ່ບໍ່ເຂົ້າ ຕໍ່ບໍ່ເຂົ້າ. ຄັນມີປືນແມັກຄືເຂົາ ປືນແມັກຄືເຂົານີ້ ໜ້າຈະໂອເຄຢູ່ເນາະ ຈະໝານຢູ່. ເຮົາມີແຕ່ຕໍ່ແລ້ວມັນບໍ່ມາໃກ້ເກີນປະມານ 10 ແມັດ 15 ແມັດພຸ້ນນະ ເພິ່ນບໍ່ມານະ. ຍົກແຕ່ເຮົາຕໍ່ຢູ່ບ່ອນບ່າວຈັນຢູ່ນຳ ເພິ່ນຢູ່ແບບຄັນນາພຸ້ນນະ ຢູ່ປະມານພຸ້ນເດ້ ເພິ່ນຢູ່ນະ ບໍ່ມາພີ່ນ້ອງ ຍອມຮັບ. ບັນຍາກາດພີ່ນ້ອງ ຢູ່ທົ່ງຢູ່ທ່າ ຕອນແລງ ຄ້າຍຄ່ຳຄ້າຍແລງຈັ່ງຊີ້ພີ່ນ້ອງ. ນີ້ ບ່າວຈັນກໍຕໍ່ຈຸດນີ້ຈຸດທີສາມແລ້ວ ແຕ່ບ່າວຈັນຕໍ່ຢູ່ຫັ້ນເຫັນນົກຄຸມນະ ມັນຮ້ອງຢູ່ນີ້ລະ. ຢູ່ນີ້ກໍມີໜອງສະອີກເດ້ ມີໜອງສະ. ບ່າວຈັນກໍໄປຕໍ່ລອງເບິ່ງ ມັນຈະບິນມາເຂົ້າບໍ່. ຕໍ່ຈຸດນີ້ແລ້ວກໍບ່າວຈັນຈະໄປຕໍ່ຈຸດໜຶ່ງ ກໍຊິກັບລະພີ່ນ້ອງ ຈະຄ່ຳແລ້ວເດ້ 5 ໂມງແລ້ວ. ໄປພີ່ນ້ອງ ຈະພາພີ່ນ້ອງໄປເບິ່ງກ່ອນ ຫຼັງຈາກເຮົາກະຖ້າໄວ້ປະມານ 10 ປາຍນາທີນີ້ແຫຼະພີ່ນ້ອງ ປະມານ 10 ນາທີ 10 ປາຍນາທີໜ້ອຍໜຶ່ງບໍ ປະມານນີ້ນະ. ຈະພາພີ່ນ້ອງໄປເບິ່ງກ່ອນ ໄປພີ່ນ້ອງ. ຄັນວ່າມັນມີນີ້ມັນເຂົ້ານະ ມັນບໍ່ໄດ້ຕໍ່ດົນກໍມັນກໍມາແລ້ວພີ່ນ້ອງ. ແຕ່ບໍ່ໄດ້ຍິນສຽງຮ້ອງຢູ່ນີ້ໂຕໜຶ່ງ ກໍບ່າວຈັນມາຕໍ່ຊື່ໆ. ໃສ່ສີ່ຫຼັກ 6 ໂມງຍັງແລ້ວໄດ໋ພີ່ນ້ອງເອີຍ. ແຕ່ວ່າຝົນບໍ່ຕົກແລ້ວກໍ ແບບຢາກບໍ່ຄ່ຳ ຄັນວ່າຝົນຕົກນະຄ່ຳແລ້ວເດ້. 6 ໂມງຫຍັງລະ. ຮ້ອງຢູ່ຫັ້ນແຫຼະນະ ຮ້ອງຢູ່ໃກ້ໆ ແຕ່ນົກບໍ່ມາເຂົ້າ. ນີ້ ຕໍ່ຢູ່ນີ້ແຫຼະ ມັນເຂົ້າບໍ່? ບໍ່ເຂົ້າເວີຍ ບໍ່ມາ ບໍ່ມາ ພີ່ນ້ອງເອີຍ ບໍ່ເຂົ້າຊ້ຳ. ໂອ້ຍ ນົກຢູ່ໃສເນາະ ເຫັນບໍ່ເຂົ້າ ພີ່ນ້ອງເອີຍ. ໄປພີ່ນ້ອງ ບາດນີ້ເຮົາຈະໄປໃສ່ຢູ່ປ່າພຸ້ນລະ ບ່ອນນີ້ ປ່າໄມ້ສູງໆນີ້ລະພີ່ນ້ອງ. ຕົວນີ້ລະ ໄດ້ກໍເອົາ ບໍ່ໄດ້ກໍບໍ່ຊ່າງວ່າລະເດີ. ບາດສຸດທ້າຍພີ່ນ້ອງ ໃສ່ແລ້ວກໍກັບເຮືອນ ຕາເວັນຈະຄ່ຳແລ້ວພີ່ນ້ອງ. ໄປ ພໍທີ່ເພິ່ນຈຶ່ງຈະຖ່າຍໝາຍໃຫ້ພີ່ນ້ອງເບິ່ງວ່າມັນເປັນຕາໃສ່ແນວໃດ ແລ້ວກໍມີບ່ອນໃສ່ແນວໃດ ວ່າຈະມີນົກບໍ່ຫັ້ນນະ. ໄປ ຈັ່ງຄ່ອຍໄປເບິ່ງນຳກັນພີ່ນ້ອງເອີຍ. ຮອດຈຸດນີ້ແຫຼະ ເຮົາຈະໃສ່ນະພີ່ນ້ອງ ຈະໃສ່ຕາມທາງດອກ. ນີ້ ຈະດັກຕາມທາງນີ້ເດີ ດັກຕາມທາງນີ້ຊື່ໆ ພີ່ນ້ອງເອີຍ. ເອົ້າ ພີ່ນ້ອງ ຂໍອະນຸຍາດໃສ່ກ່ອນ ໃສ່ຕາມເສັ້ນທາງນີ້ແຫຼະພີ່ນ້ອງ. ໃສ່ຕາມເສັ້ນທາງນີ້ ຄັນມັນມີກໍມັນກໍມາຄືກັນເດ້. ຂໍອະນຸຍາດກ່ອນ ບາດນີ້ບາດສຸດທ້າຍແລ້ວພີ່ນ້ອງເອີຍ. ໝານກໍໝານ ບໍ່ໝານກໍບໍ່ຊ່າງວ່າແລ້ວເດ້ພີ່ນ້ອງ. ນົກຄຸ້ມບໍ່ຖືກແລ້ວພີ່ນ້ອງເອີຍ ນົກຄຸ້ມຢູ່ບ່ອນນີ້ ມາ ບ່າວຈັນຕໍ່ຢູ່ນີ້ ນົກຄຸ້ມບ່າວຈັນຍ່າງມາ ຈະມາຖ່າຍຢູ່ນີ້ ຢູ່ບ່ອນນີ້ນີ້. ໂອ້ ໄປແລ້ວສອງຕົວພີ່ນ້ອງເອີຍ ນີ້ ມັນຢູ່ບ່ອນນີ້ນະ ໄປລະ ບິນໄປຢູ່ພຸ້ນນະ ສອງໂຕ ນີ້ບ່າວຈັນຕໍ່ຢູ່ຫັ້ນ ບໍ່ຖືກແລ້ວພີ່ນ້ອງ ມັນຕື່ນບ່າວຈັນໄປແລ້ວເນາະ. ສອງໂຕບິນໄປທາງດຽວກັນໝົດ ຢູ່ໄປຢູ່ນີ້ເລີຍ ນີ້ ມັນໄປຢູ່ບ່ອນນີ້ເດ້. ນີ້ ຢ່າເບິ່ງ ຕໍ່ລອງເບິ່ງ ບາງເທື່ອກໍມີຫຼາຍໂຕ ບໍ່ຖືກກໍບໍ່ເປັນຫຍັງພີ່ນ້ອງເອີຍ. ອັນນີ້ເນາະ ຖືວ່າຮອບສຸດທ້າຍ. ໄປພີ່ນ້ອງເອີຍ ເຮົາຈະເກັບອັນນ່າ ເຊັງແລ້ວພີ່ນ້ອງ ນົກບໍ່ເຂົ້າລະ ເພາະວ່ານົກຄຸ້ມຢູ່ບ່ອນນີ້ເດ້ ເຮົາຕໍ່ຢູ່ນີ້. ໂອ້ຍເນາະ ມັນຕື່ນເຮົາ ຄັນທີ່ແທ້ກໍເຮົາຕໍ່ຢູ່ຕາມເສັ້ນທາງກໍບາງເທື່ອກໍມາໄດ້. ໄປ ກໍບໍ່ຈຳເປັນຕໍ່ຍາວໆກໍໄດ້ພີ່ນ້ອງເອີຍ ຖ້າມັນມີມັນມາເຂົ້າໄວຢູ່. ຄັນວ່າເຮົາຕໍ່ດົນ ລັກສະນະແບບເຮົາແບບວ່າຖ້າກັນຫັ້ນນະ ຖ້າວ່າໂຕໜຶ່ງມາຖືກ ແລ້ວກໍໂຕໜຶ່ງກໍມາຖືກອີກ ໂຕໜຶ່ງກໍມາຖືກອີກ ປະມານນີ້ຫັ້ນນະ. ຄັນວ່າຖືກແຕ່ໂຕໜຶ່ງ ເຮົາບໍ່ຖ້ານີ້ ໄວ ບໍ່ຢູ່ແລ້ວ ນົກຄຸ້ມໄປຢູ່ຫັ້ນ. ໂອ້ຍ ເສຍດາຍວ່າ ບໍ່ມາແລ້ວແບບນີ້ນີ້. ບໍ່ໄດ້ ບໍ່ໄດ້ ອັນນີ້ກໍບໍ່ຕຳ. ນີ້ນົກຄຸ້ມເອີຍ ນີ້ກໍບໍ່ຕຳ ໃດກໍບໍ່ຕຳໝົດ. ໂອ້ຍ ຕໍ່ບ່ອນໜຶ່ງ ນົກຄຸ້ມຢູ່ບ່ອນໜຶ່ງ ພີ່ນ້ອງເອີຍ. ນີ້ກໍບໍ່ຕຳ ນີ້ ຢູ່ຄືເກົ່າໝົດ. ເອົາ ຂໍອະນຸຍາດເກັບກ່ອນບາດນີ້ນະພີ່ນ້ອງ ບໍ່ໝານ ເກັບແລ້ວກໍກັບຊະພີ່ນ້ອງ. ຂໍອະນຸຍາດກັບເຮືອນກ່ອນບາດນີ້ນະພີ່ນ້ອງເອີຍ ເພາະວ່າ 6 ໂມງປາຍແລ້ວ ບໍ່ໄດ້ລະ ຕໍ່ເດີກໍບໍ່ເຂົ້າລະ. ນົກຄຸ້ມແມ່ນຢູ່ບ່ອນນີ້ນະ ບິນໄປແລ້ວສອງໂຕ ສອງຜົວເມຍນະ ບໍ່ໄດ້ຊ້ຳ. ເອົາ ພໍ້ກັນຄລິບໃໝ່ ຄລິບນີ້ກໍບໍ່ໝານຄືເກົ່າພີ່ນ້ອງເອີຍ. ກໍຂໍໂທດອະໄພນຳ FC ເດີ ຢ່າວ່າກັນເດີ ບໍ່ໝານກັນເນາະ. ເພາະສະນັ້ນກໍກັບເຮືອນກັບຊານກ່ອນ 6 ໂມງປາຍລະ ເພາະວ່າເຮົາກໍມາໄກເດ້ ປະມານ 2 ກິໂລແມັດ 3 ກິໂລແມັດນີ້ໄດ້ພີ່ນ້ອງເອີຍເນາະ. ເຮົາມາຢູ່ພຸ້ນລະ. ໄປ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ກໍສະແດງຄວາມຂອບອົກຂອບໃຈທີ່ຕິດຕາມເຂົ້າມາຮັບຊົມພີ່ນ້ອງ. ບາຍບາຍ.